ກຸເຕັ້ນເລີຍເນາະ. ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ເຮົາຕື່ນຕອນເຊົ້າວັນນີ້ ຮູ້ສຶກວ່າສົດຊື່ນ ນອນຫຼັບສະບາຍຢູ່ນີ້ ເພາະວ່າຢູ່ນີ້ເຮົາກໍໄດ້ເອົາເຟືອງມາຮອງໄວ້. ຕອນເຊົ້າວັນນີ້ນີ້ເປັນຕອນເຊົ້າທີ່ເຮົາຈະອອກໄປຢາມມອງ ແລ້ວເປັນວັນສຸດທ້າຍທີ່ເຮົາຈະຢູ່ໃນປ່າ ເພາະວ່າເຮົານອນປ່າສອງຄືນແລ້ວ. ແຕ່ວັນນີ້ເຮົາຢູ່ໃນປ່າ ຕອນແລງມາເຮົາພາກັນກັບບ້ານແລ້ວ. ເອົາ ມີແຕ່ເຮົາຍ່າງໄປລຸ້ນໄປເບິ່ງນຳກັນ ເຮົາຊິໄປຢາມມອງ. ອາເຕີຍເພິ່ນລ້າງໝໍ້ຫຸງເຂົ້າໄວ້. ໃສ່ເບິດເລີຍ. ບໍ່ເຕັມບໍ່? ສາມຈອກບໍ່? ສາມຈອກ. ສອງຈອກປາຍ. ລ້າງແລ້ວລະບໍ່ເຂົ້າ? ແລ້ວ. ນີ້ນ້ຳທີ່ເຮົາຕົ້ມເລີຍ. ມອງທີ່ເຮົາໃຊ້ກໍຄ່ອນຂ້າງໄກ ເຖິງວ່າມອງມັນອາດຈະບໍ່ຫຼາຍດ່າງກໍຕາມ ແຕ່ວ່າເຮົາໃຊ້ໄວ້ບ່ອນໄກໆຈາກທີ່ພັກທີ່ນອນຂອງພວກເຮົາ. ອັນນີ້ດ່າງໜຶ່ງເຮົາໃສ່ໄວ້. ໂອ້ຍ ບໍ່ຖືກ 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 ບໍ່ຖືກ. ຢູ່ນີ້ດ່າງໜຶ່ງ ເຮົາໃສ່ຫັ້ນ ສັກຫຼັກໄວ້ຫັ້ນ. ໂອ້ ຕາຍ ຕາຍ ດ່າງອັນນີ້ກໍບໍ່ຖືກອີກຮະ. ມອງນີ້ເຮົາປະໄວ້ຢູ່ນີ້ ຈັກໜ້ອຍເຮົາຢາມແລ້ວຈຶ່ງກັບມາເອົາ. ນີ້ ເຫັນແລ້ວປາ ໂອ້ ປາຈາດທຸກຄົນເອີຍ ປາຈາດ. ບໍ່ຖືກແລ້ວ ຂຶ້ນເທິງ ສົງໄສໄດ້ແຕ່ຕົວດຽວນີ້ແຫຼະ. ມອງສີ່ດ່າງໄດ້ປາແຕ່ໂຕດຽວ ຍອມຄືກັນໄດ໋ ປາຫ້ວຍແບບບ້ານເຮົານີ້ ນັບມື້ນັບສູນພັນແລ້ວປາ. ແຕ່ແຄ່ແນ່ໄດ້ປາທີ່ຄ່ອນຂ້າງໃຫຍ່ ເພາະວ່າຕາມອງກໍມັນຫ່າງແດ່ ກໍເລີຍປາທີ່ມັນຖືກກໍຄ່ອນຂ້າງໃຫຍ່ ເກືອບອັນຊິບໍ່ໄດ້. ເວົ້າງ່າຍໆກໍຄືມອງທີ່ເຮົາໃຊ້ມື້ວານນີ້ເນາະ ຢາມຕອນເຊົ້າມື້ວານນີ້ມັນຖືກສອງໂຕ ແລ້ວກະວັນນີ້ກະຖືກມອງຫຼັງດຽວນີ້ອີກ ສ່ວນມອງດ່າງອື່ນໆນີ້ບໍ່ຖືກເລີຍ ສົງໄສໝານແຕ່ມອງດ່າງດຽວນີ້ແຫຼະ. ຢາກມາບອກພີ່ໆ FC ໄດ້ຮູ້ຈັກ ຄືມື້ວານ ມື້ຊືນເນາະ ເຮົາພາເອື້ອຍລົງມາວັນທຳອິດ ເຮົາພໍ້ໂຕກວາງຢູ່ນີ້ ນີ້ ເຮົາຢູ່ພາກນີ້ ມັນຢູ່ພາກນັ້ນ ກວາງຫັ້ນໃຫຍ່ສຸດ ມີເຂົາຍາວເນາະ ແຕ່ວ່າເຮົາບໍ່ຈັກຊິເຮັດແນວໃດ ເພາະວ່າເຮົາບໍ່ມີປືນ ມັນວ່າຊິຂ້າມນ້ຳຝັ່ງເບື້ອງນີ້ ກວາງໂຕຜູ້ເນາະ ເຮົາກໍຈົນວ່າຕື່ນເຕັ້ນ ແບບວ່າບໍ່ໄດ້ເອົາໂທລະສັບໄປຫຍັງມາຖ່າຍຊ້ຳ ອາເຕີຍກໍວ່າຢ້ານອີກ ແປກທີ່ສຸດເລີຍ ບໍ່ເຄີຍເຫັນມາກ່ອນ ຕັ້ງແຕ່ເກີດມາບໍ່ເຄີຍເຫັນໂຕກວາງແບບຕົວເປັນໆ ຫາກະມາເຫັນໃນມື້ນັ້ນແຫຼະ. ພໍດີອາເຕີຍກໍເວົ້າແບບແຮງໆເນາະ ອາເຕີຍກໍຢ້ານ ຂົນຈົນລຸກເລີຍ. ໂຕກວາງຫັ້ນມັນແລ່ນຂຶ້ນເທິງອີກ ມັນເຂົ້າປ່າຂຶ້ນເທິງອີກ. ໂອ້ຍ ປາດໂທ້ ເຮົາຄິດວ່າ ຜ່ານມາບໍ່ເຄີຍພໍ້ບໍ່ເຄີຍເຫັນໂຕກວາງໃຫຍ່ສຸດ. ທຳອິດຕອນເຮົາເຫັນຫັ້ນ ເຮົາຄິດວ່າໂຕຄວາຍໃດ໋. ເຮົາຖາມອາເຕີຍວ່າ ອາເຕີຍ ເບິ່ງຫັ້ນ ຄວາຍຜູ້ໃດລົງມາກິນນ້ຳ? ພໍດີເບິ່ງໄປເບິ່ງມາຫັ້ນ ທີ່ແທ້ນີ້ບໍ່ແມ່ນໂຕຄວາຍ ມັນເປັນໂຕກວາງຊັດໆເລີຍ. ໂອ້ຍ ເຮົາວ່າຄັນນາຍພານພໍ້ນີ້ ເຂົາໄດ້ຈັດການແນ່ນອນ ໂຕກວາງຫັ້ນ ມັນແລ່ນຂຶ້ນເທິງເລີຍ. ພໍດີຂ້ອຍຂ້າມນ້ຳຍ່າງໄປເບິ່ງແຄມເບື້ອງນັ້ນຫັ້ນ ເຫັນຮອຍມັນ ຮອຍນີ້ສ່ຳອັນນັ້ນ ຮອຍງົວ ຄວາມມັນໃຫຍ່. ບໍ່ເຄີຍພົບ ບໍ່ເຄີຍເຫັນມາກ່ອນ ຄັ້ງແລກໃນຊີວິດເລີຍ. ແຕ່ວ່າເຮົາເວົ້າໄປກະ ພີ່ໆອາດຈະບໍ່ເຊື່ອ ເພາະວ່າເຮົາກະບໍ່ໄດ້ມີລາຍລັກອັກສອນທີ່ແບບວ່າເຮົາບໍ່ໄດ້ຖ່າຍເນາະ. ອັນນີ້ເຮົາເວົ້າບັນຍາຍຊື່ໆ ເຮົາເຫັນຄັ້ງໜຶ່ງໃນຊີວິດ ມັນແມ່ນແທ້ແມ່ນຈິງເນາະ. ທຳອິດທີ່ອາເຕີຍເຫັນເພິ່ນວ່າໂຕຟານເນາະ ໂຕຟານ ແຕ່ວ່າພັດເບິ່ງໄປເບິ່ງມານີ້ໂຕມັນໃຫຍ່ເນາະ ມັນໃຫຍ່ກວ່າ ບັດຍ່າງມາໃກ້ໆນີ້ ມັນແມ່ນໂຕກວາງເນາະ. ພໍດີມັນເຫັນເຮົາ ມັນກໍແລ່ນໜີໄປ. ຖ້າວ່າເປັນໂຕຟານ ຄັນເຮົາຖືເປັນຮີດຄອງປະເພນີບ້ານເຮົາ ແມ່ນຄະລຳເນາະ. ຖ້າວ່າເຮົາເຫັນຟານ ແບບວ່າເຮົາໄປສອງຄົນ ອາດຈະໃນຄັ້ງຕໍ່ໄປນີ້ ເຮົາຈະບໍ່ໄດ້ໄປນຳກັນອີກເນາະ. ມັນເປັນຈັ່ງຊັ້ນໃດ໋ ເຮົາເຊື່ອຖື. ບໍ່ວ່າເຮົາຈະໄປນຳຜູ້ໃດກໍແລ້ວແຕ່ ຖ້າວ່າເຮົາເຫັນຟານນີ້ ມີໂອກາດເຮົາຈະພັດພາກຈາກກັນ ຫຼືວ່າເຮົາບໍ່ໄດ້ໄປນຳກັນນັ້ນແຫຼະ ແນວນັ້ນໄດ໋. ແຕ່ວ່າຄັ້ງນີ້ນີ້ ເຮົາເຫັນໂຕກວາງຊັດໆເນາະ ເຫັນໂຕກວາງແປກສຸດເລີຍ. ເອົາ ມີແຕ່ເຮົາຊິຍ່າງກັບເນາະ ກັບໄປເຮັດອາຫານການກິນ ມາກິນເຂົ້າເຊົ້າກ່ອນ. ປ້ານີ້ມາເສຍຫຍ້າຕັ້ງແຕ່ເຊົ້າເລີຍ. ແດດກໍສ່ອງມາແລ້ວ. ເຂົ້າກໍສຸກພໍດີເນາະ ເຮົາປົງອອກ ມີແຕ່ລະຖ້າບ່າວຫຍາບເພິ່ນມາ. ມາຮອດຈຸດທີ່ເຮົາພັກເຮົານອນ ໃຫ້ອາເຕີຍເຮັດຂອງກິນ. ຂຽດຫັ້ນເຈົ້າລວກແລ້ວບໍ່? ກໍເຢີກໍປາດໃສ່. ນີ້ຂຽດສາມໂຕ ຕົ້ມປົນກັນກັບປາ. ເຮົາຊິຕົ້ມປົນກັນກັບອັນນັ້ນ ໝາກແຂ້ງທີ່ເຮົາເກັບມື້ຄືນນີ້ນີ້ແຫຼະ. ແລະວຽກຕໍ່ໄປທີ່ຂ້ອຍຕ້ອງເຮັດກໍຄື ຂ້ອຍຊິກຸເຕັນເລີຍເນາະ. ຄັນເຮົາກາງໄວ້ແບບນີ້ ຢ້ານວ່າໄມ້ຫັ້ນມັນຫັກ ຄືມື້ວານນີ້ກໍມັນຫັກ ເຮົາກາງໄວ້ ຂະໜາດວ່າມີຜ້າບັດແລ້ວ ມັນຍັງຫັກ. ເຮົາກຸໆ ແລ້ວກໍພັບໄວ້ເນາະ ຍັດໃສ່ກະເປົາ ມ້ຽນໄວ້ຢູ່ນີ້. ເຮົາມາກິນເຂົ້າຢູ່ໃນຖຽງຂອງເຂົາເຈົ້າ ເພາະວ່າຢູ່ນອກຫັ້ນມັນຮ້ອນແລ້ວ. ອນເຊົ້າວັນນີ້ນີ້ບໍ່ໄດ້ປົ່ນຜັກກູດ ຕົ້ມປາກັບໝາກແຂ້ງ. ມານັ່ງຢູ່ນີ້ກໍໄຄແດ່ ມັນຮົ່ມ ແຕ່ວ່າອ້າວເນາະ ເພາະວ່າເຂົາເຈົ້າມຸງອັນນັ້ນ ຜ້າບັດຄືກັນ. ເອົາ ມາ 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 ມາກິນເຂົ້າເຊົ້ານຳກັນ. ຊິວ່າເຂົ້າເຊົ້າກໍບໍ່ແມ່ນ ມັນເຂົ້າທ່ຽງໆແລ້ວ ແດດຄ່ອນຂ້າງແຮງ. ເອົາໂຕຂຽດເລີຍເປັນຕໍ. ໃສ່ກັບຫົວ. ມັນເອົາແຮງ ເລີຍປົດເສື້ອ. ຖຽງຂອງລຸງກັບປ້າເພິ່ນກະກວ້າງເນາະ ເຂົາເຈົ້ານອນສາມຄົນຢູ່ນີ້ຄືນນີ້. ເຮົານີ້ບໍ່ໄດ້ເຂົ້າໄປນອນຢູ່ນີ້ ນອນຢູ່ນອກມັນດີກວ່າ. ຖຽງໄຮ່ປີກາຍ ປີກາຍນີ້ແຮງເພິ່ນນອນຢາກເກືອບທຸກຄືນ ຊ່ວງເພິ່ນຍັງເສຍຫຍ້າໄຮ່ ແຕ່ວ່າດຽວນີ້ນີ້ ມີແຕ່ເພິ່ນມາລົງຮອນຄ່ຳເທົ່ານັ້ນ. ພັກຜ້າບັດ ກຽມເຄື່ອງ ຍັດໃສ່ກະເປົາໄວ້. ຊິຍັດບ່ອນດຽວກັບອັນນັ້ນ ຜ້າບັດໂຕເຮົາມຸງ ຜ້າບັດອັນນີ້ນີ້ແມ່ນເຮົາປູ ຍັດບ່ອນດຽວເລີຍ. ຫົ່ມສອງພື້ນ ແຕ່ວ່າເວລາເຮົານອນນີ້ ພື້ນໜຶ່ງນີ້ເຮົາເຮັດໝອນຫົວ ແລ້ວກະອີກພື້ນນີ້ເຮົາປົກໃສ່ໂຕ. ໂຄມໄວ້ຢູ່ນີ້. ເຕັນອັນນີ້ເຮົາໄວ້ເບື້ອງເທິງແບບນີ້ ແຕ່ວ່າເຮົາຍັງບໍ່ທັນຍັດ ເພາະວ່າຍັງເຄື່ອງອື່ນໆອີກ ເຮົາຕ້ອງຍັດຕື່ມຈັກໜ່ອຍ. ສ່ວນໂຕນີ້ນີ້ເຮົາຈະບໍ່ໄດ້ເອົາອອກແລ້ວເນາະ ຜ້າຫົ່ມກັບຜ້າບັດ. ໂຕອື່ນນີ້ບາງທີເຮົາຍັງໄດ້ເອົາໄປໃຊ້ ນີ້ຄືຈຳພວກໝໍ້ນີ້ ຍັງບໍ່ທັນຍັດ ໝໍ້ນີ້ກໍເອົາໄວ້ກ່ອນ. ເຂົ້າກໍຍັງຢູ່ໃນໝໍ້ ຂອງກິນກໍຍັງ ຈົ່ງໄວ້ກິນຕອນທ່ຽງ ບາງທີເຮົາຍັງຢູ່ນີ້ດົນ. ຕອນນີ້ກໍເວລາ 10 ໂມງແລ້ວ 10 ໂມງປາຍ ມັນກໍຊິອອກໄປແຄມນ້ຳແຄມຫ້ວຍ ຫາຮອດຄ່ຳນີ້ແຫຼະ. ຕອນແລງປະມານ 3 ໂມງ 4 ໂມງຈຶ່ງຄ່ອຍກັບບ້ານ. ແລ້ວສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ເບິດສູ່ຄູ່ສູ່ຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງພວກເຮົາ ກໍຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍ, ພໍ້ກັນໃນຄລິບຕໍ່ໄປ.